ສອນ ກິນດີມີສຸຂະພາບແຂງແຮງ. ໄປຮັບຊົມ ແລະ ຮັບຟັງກັນເລີຍ. ທ້າວຈ່ອຍ ເປັນເດັກນ້ອຍທີ່ບໍ່ມັກກິນເຂົ້າ ແລະ ອາຫານທຸກໆຢ່າງທີ່ແມ່ຂອງລາວແຕ່ງໃຫ້ກິນ, ທັງໆທີ່ອາຫານເຫຼົ່ານັ້ນລ້ວນແລ້ວແຕ່ເປັນອາຫານທີ່ດີ, ມີປະໂຫຍດຄົບໝູ່ຄື ເຂົ້າ, ຊີ້ນ, ປາ, ຜັກ ແລະ ໝາກໄມ້ຕ່າງໆ. ທຸກໆມື້ ທ້າວຈ່ອຍມີແຕ່ຫຼິ້ນ, ກິນແຕ່ຂະໜົມອົມ, ເຮັດໃຫ້ລາວຈ່ອຍຜອມ ແລະ ເປັນຄົນທີ່ບໍ່ແຂງແຮງ. ມື້ໜຶ່ງ ໝູ່ຂອງທ້າວຈ່ອຍໄດ້ມາຊວນທ້າວຈ່ອຍໄປຫຼິ້ນນຳກັນ. ເວລາຜ່ານໄປບໍ່ພໍເທົ່າໃດ, ທ້າວຈ່ອຍກໍຮູ້ສຶກອິດເມື່ອຍ ແລະ ກໍເຂົ້າໄປນັ່ງຢູ່ທີ່ກ້ອງຮົ່ມໄມ້. ເມື່ອໝູ່ຂອງລາວເຫັນ ກໍເຂົ້າໄປຖາມວ່າ ຈ່ອຍ ຈ່ອຍ ເປັນຫຍັງຄືມານັ່ງຢູ່ນີ້ຊັ້ນນາ? ຂ້ອຍເມື່ອຍນະ, ບໍ່ຮູ້ຄືກັນວ່າເປັນຫຍັງ. ຂ້ອຍເຫັນພວກເຈົ້າຄືມີສຸຂະພາບດີ ແລະ ແຂງແຮງແທ້. ພວກເຈົ້າເຮັດຈັ່ງໃດ? ຂ້ອຍກິນອາຫານທີ່ດີ, ມີປະໂຫຍດຄົບໝູ່ຄື ເຂົ້າ, ຊີ້ນ, ປາ, ຜັກ ແລະ ໝາກໄມ້ຕ່າງໆທຸກໆມື້, ເຮັດໃຫ້ຂ້ອຍມີສຸຂະພາບທີ່ດີ ແລະ ແຂງແຮງ. ວ້າວ ແມ່ນຫວາ? ແລະ ພວກເຈົ້າເດ ເຮັດແນວໃດ? ພວກເຮົາກໍກິນເຂົ້າ, ກິນຊີ້ນ, ປາ, ຜັກ ແລະ ໝາກໄມ້ຕ່າງໆ ທີ່ມີປະໂຫຍດຄົບໝູ່ທຸກໆມື້ຄືກັນ, ເຮັດໃຫ້ພວກເຮົາມີສຸຂະພາບດີ ແລະ ແຂງແຮງຄືເຈົ້າເຫັນນີ້ແຫຼະ. ໂອ້ ສົມພໍແລ້ວ, ຂ້ອຍຈຶ່ງເມື່ອຍງ່າຍ ແລະ ບໍ່ແຂງແຮງຄືກັບພວກເຈົ້າ, ເພາະຂ້ອຍບໍ່ມັກກິນເຂົ້າ, ຜັກ, ໝາກໄມ້ ແລະ ອາຫານທີ່ມີປະໂຫຍດທີ່ແມ່ຂ້ອຍແຕ່ງໃຫ້ກິນ. ເມື່ອທ້າວຈ່ອຍກັບຄືນເມືອເຮືອນ, ລາວກໍໄດ້ບອກກັບແມ່ຂອງລາວວ່າ ແມ່ເອີຍ, ຕໍ່ໄປລູກຈະບໍ່ຕິອາຫານ ແລະ ຈະກິນອາຫານທີ່ດີ, ມີປະໂຫຍດຄົບໝູ່ທຸກໆຢ່າງທີ່ແມ່ແຕ່ງໃຫ້ກິນ ຄື ເຂົ້າ, ຊີ້ນ, ປາ, ຜັກ ແລະ ໝາກໄມ້ຕ່າງໆທຸກໆມື້ເລີຍ. ນັບແຕ່ນັ້ນມາ, ທ້າວຈ່ອຍກໍກາຍເປັນເດັກນ້ອຍທີ່ມີຮ່າງກາຍສົມບູນ, ແຂງແຮງ ຄືກັນກັບໝູ່ຂອງລາວ, ເພາະລາວໄດ້ກິນອາຫານທີ່ດີ, ມີປະໂຫຍດຄົບຫ້າໝູ່ເປັນປະຈຳ.